ກ່ຂອງເຮົາລວມທັງໝົດ. ແມ່ນຕົວໃຫຍ່ເລີຍທຸກຄົນ ສາຍມັນເຄັ່ງແລ້ວ. ນີ້ ນີ້ ຈຽງແມງຈິງຣີດ. ກ່າວທັກທາຍສະບາຍດີ FC ເບິດສູ່ຄູ່ສູ່ຄົນ ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຍູ. ສຳລັບຕອນແລງວັນນີ້ ບ່າວຍູກະຂຶ້ນມານອນຢູ່ເທິງຖຽງໄຮ່ ລອງປ່ຽນບັນຍາກາດເນາະ ລອງມານອນໃນຊ່ວງລະດູຝົນອັນນີ້. ຕອນນີ້ກະຝົນກະຍັງຕົກຢູ່ນະ. ລອງມານອນຢູ່ນີ້ ເພາະວ່າຢູ່ບ້ານກະແບບຮູ້ສຶກວ່າເບື່ອແຫຼະ ມາຢູ່ຕະຫຼອດ ເພາະວ່າອອກໄປໃສບໍ່ໄດ້ ຝົນຕົກຕະຫຼອດແນວນີ້ ມີແຕ່ຢູ່ໃນຫ້ອງແຫຼະ ຄັນຢູ່ບ້ານ. ເອົ້າ ຈັ່ງໃດກໍມີແຕ່ຝາກຕິດຕາມການເຄື່ອນໄຫວຂອງເຮົາໃນຄືນນີ້ ມີແຕ່ເຮົາຊິເອົາເຂົ້າສານ ແລ້ວກະລ້ຽງໄກ່ກ່ອນ. ນີ້ເຂົ້າສານເຮົາຖືມາແຕ່ບ້ານ. ເອົ້າ ໄກ່ຂອງເຮົາລວມທັງໝົດແປດໂຕ. ໂຕແມ່ສີ່ໂຕ ແລ້ວກະໂຕຜູ້ສີ່ໂຕ. ມື້ນີ້ນີ້ຕອນເຊົ້ານີ້ບໍ່ໄດ້ລ້ຽງ ເພາະວ່າບໍ່ມີໃຜຂຶ້ນມາຖຽງໄຮ່ນີ້. ໂອ້ ສົງສານມັນ. ເອົ້າ ຈັ່ງໃດກໍມີແຕ່ເຮົາຊິກຽມໄປຊິດເບັດ ຫາຂອງກິນຕອນແລງເລີຍ ເພາະວ່າບໍ່ໄປຊິດເບັດນີ້ບໍ່ໄດ້ຂອງກິນເດ້ທຸກຄົນເອີຍ. ໂອ້ ຝົນຍັງຕົກເລີຍ. ໂອ້ ດົນແລ້ວບໍ່ໄດ້ຂຶ້ນມາ. ເອົາເຫຍື່ອນີ້ ເອົາຕັກແຕນນີ້ແຫຼະ ເອົາມາໃສ່ເປັນເຫຍື່ອ. ຝົນຍາກເລີຍ. ໂອ້ຍ ບໍ່ຮູ້ວ່າຊິໄດ້ຫຼືບໍ່ ປານີ້ມັນສະຫຼາດເດ້. ດຽວນີ້ນີ້ ເຫຍື່ອທີ່ເຮົາເອົາມາໃສ່ນີ້ມັນບໍ່ຄ່ອຍສວດ ມັນເຫັນເຮົາກ່ອນແລ້ວ. ຫາເຫຍື່ອກໍຍາກເດ້ທຸກຄົນ. ນີ້ເຫຍື່ອເຮົາກໍໄດ້ແລ້ວ ເຮົາຈະລອງມາໃສ່ເລີຍ. ປານີ້ມັນສະຫຼາດເດ້ ເຮົາປັກໄວ້ ຈັກໜ້ອຍເຮົາມາຢາມເບິ່ງ. ເຮົາຈຳເປັນຕ້ອງໄດ້ປັກໄວ້ ຖ້າບໍ່ນີ້ມັນບໍ່ສວບ. ຖ້າວ່າບໍ່ໄດ້ປານີ້ ຈັກໜ້ອຍຊິໄດ້ກິນແຕ່ຜັກແລ້ວເດ້ທຸກຄົນເອີຍ. ໂອ້ ສັດລ້ຽງອັນນີ້ກະຫາຍາກ. ໂອ້ ຍອດໝາກອຶຍັງບໍ່ມີເດ້ແຖວນີ້ ເບິດ. ສົງໄສຊິໄດ້ເດັດເອົາຫັ້ນ ຍອດໝາກບວບ. ເຮົາລອງມາຈອບເບິ່ງວ່າມັນຖືກຫຼືບໍ່. ເອົ້າ ສາຍນີ້ບໍ່ເຫັນມັນເຄັ່ງ. ໂອ້ຍ ມັນຍັງບໍ່ຖືກຊ້ຳ. ເອົ້າ ມັນສວບແລ້ວ ມັນສວບແລ້ວຫັ້ນ ສາຍມັນຕີງແລ້ວ ແຕ່ວ່າໜ້າຈະບໍ່ແມ່ນຕົວໃຫຍ່. ໂຕນ້ອຍໆ ມາສວບກິນ. ປະໄວ້ໃນນີ້ແຫຼະ ເມືອກ່ອນ ຫາເກັບຜັກກ່ອນ. ເຮົາຍິນສຽງໂຕມັນ ໜ້າຈະແມ່ນໂຕໃຫຍ່ເລີຍທຸກຄົນ. ສາຍມັນເຄັ່ງແລ້ວ. ໂອ້ ປາ ໂອ້ ໂຕໃຫຍ່ແລ້ວທຸກຄົນເອີຍ. ໂອ້ ໄດ້ໂຕໜຶ່ງແລ້ວ ນີ້. ໂອ້ ໄດ້ຂອງກິນແລ້ວ ເອົາໂຕໜຶ່ງພໍ ຜູ້ດຽວນີ້ບໍ່ເອົາຫຼາຍ. ໂອ້ ສ່ຳເຮົາເຮັດຂອງກິນນີ້ພໍແລ້ວ. ນີ້ ເຮົາປະໃນໝໍ້ຫັ້ນ ແລ້ວກໍເຮົາຊິໄປຫາຜັກອີກບາດນີ້ ຜັກທີ່ເຮົາຈະມາເຮັດກິນ. ໂອ້ຍ ຝົນເອີຍ ບໍ່ຍອມເຊົາເລີຍ ຕົກຕະຫຼອດ. ຜັກນີ້ຈະເອົາອີ່ຫຍັງນໍ? ຜັກບົ້ງກໍມີຢູ່ ຢູ່ເທິງ ແຕ່ວ່າບ່າວຍຸບນີ້ບໍ່ຄ່ອຍຢາກປານໃດ. ເອົາຍອດໝາກອຶນີ້ແຫຼະ. ຢູ່ເທິງກໍໜ້າຈະມີຢູ່ຍອດໝາກອຶ ແຕ່ວ່າແຖວນີ້ມັນຕາຍເບິດແລ້ວບໍ່? ເອົ້າ ບໍ່ມີ ຍັງແຕ່ໝາກນ້ຳຢູ່ນີ້ ມີຢູ່ ແຕ່ວ່າມັນບໍ່ງາມເລີຍ. ໂອ້ ເດັດເອົາເລີຍແຖວນີ້. ໄກ່ນີ້ບັດເຮົາມານີ້ມັນນຳເລີຍ. ໂອ້ ເຮົາລອງໄປເລາະເບິ່ງວ່າຊິມີບໍ່ເຫັດປວກ ມັນປ່ອງ ຕາມສວນແນວນີ້ແຫຼະ ໜ້າຈະມີເຫັດປວກ. ອັນນີ້ຄອກໝູ ແຕ່ວ່າໝູນີ້ເອົາເມືອບ້ານແລ້ວ ຍັງແຕ່ລົກໄກ່ນີ້. ໂອ້ ນ້ຳນີ້ແຮງອີ່ຫຼີ ໄກ່ນີ້ນຳຕະຫຼອດເລີຍ. ບໍ່ມີຊ້ຳ. ເຮົາເລາະຫາເຫັດປວກກະບໍ່ໄດ້ເນາະ ບໍ່ເຫັນມີມັນປົ່ງ. ນີ້ ຍອດໝາກອຶກະໄດ້ໜ້ອຍດຽວ ຈຳເປັນແຫຼະຕ້ອງໄດ້ເອົາຍອດໝາກບວບອີກ. ໄດ້ປະມານສາມສີ່ຍອດນີ້ຖືວ່າໂອເຄແລ້ວ. ຄິດວ່າມີເຫັດປວກນີ້ ເຮົາຈະບໍ່ເອົາແລ້ວ ເຫັດປວກກໍບໍ່ມີ ມັນບໍ່ປົ່ງ ບໍ່ຄືປີກາຍປີຊືນເດ້. ຕາມໄຮ່ລົກນີ້ມີເຫັດປວກ ໄກ່ນີ້ນຳຕະຫຼອດເລີຍ. ໂອ້ ຄິດວ່າມີ. ຜັກເຮົາກໍໄດ້ແລ້ວນີ້ ຍອດໝາກບວບນີ້ສອງຍອດເຮົາເອົາ ແລ້ວກໍເຮົາຊິເລີ່ມໄປບໍລິຫານປານິນຂອງເຮົາໂຕໜຶ່ງ ເຮົາໄດ້ເອົາແຕ່ໂຕໜຶ່ງແຫຼະ ບໍ່ເອົາຫຼາຍ. ໂອ້ ໄກ່ນີ້ນຳເລີຍ. ຕອນນີ້ນີ້ເຮົາຂ້າປານິນກະສຳເລັດລຽບຮ້ອຍ ເອົາແຕ່ໂຕໜຶ່ງ ບໍ່ເອົາຫຼາຍ ກະພໍກິນແລ້ວ. ເຮົາເຊາະເກັດມັນອອກກ່ອນ. ເພາະວ່າບໍ່ເຊາະນີ້ກິນບໍ່ໄດ້ເກັດນີ້ ເພາະວ່າເຂົາບໍ່ເຄີຍກິນ. ບໍ່ຄືປາຕາມຫ້ວຍນີ້ ກິນໄດ້ເດ້ບາງໂຕ. ພວກປາກັງປາຄໍ່ນີ້ກິນບໍ່ໄດ້. ເຮົາຂຶ້ນມາຢູ່ຖຽງໄຮ່ແບບນີ້ນີ້ ງຽບຄັກ ເຮົາຢູ່ແບບສະບາຍ ບໍ່ລົບກວນອີກ ບໍ່ຄືຢູ່ບ້ານເດ້. ປານິນໂຕເຮົາລ້ຽງນີ້ມັນບໍ່ຄ່ອຍໃຫຍ່ປານໃດ ໂຕນີ້ນີ້ຖືວ່າໂຕແມ່ແລ້ວໃດ໋ ບໍ່ຄືຕາມຕະຫຼາດໂຕເຂົາຂາຍຫັ້ນມັນໃຫຍ່. ບັດເຮົາລ້ຽງໃນໜອງນີ້ໃຫຍ່ສຸດສ່ຳນີ້ແຫຼະ. ອັນນີ້ເຮົາລ້ຽງໄດ້ 2 ປີປາຍແຫຼະ ໂຕມັນໃຫຍ່ສ່ຳນີ້. ຮຽບຮ້ອຍ ເຮົາເຊາະເກັດມັນອອກ ກະຊິປາດເລີຍ. ຂີ້ມັນເຕັມ. ຊິໂຍນໃຫ້ໄກ່. ເຮົາຍ້າຍອີກ ສະຖານທີ່ຢູ່ລຸ່ມຫັ້ນມັນຍາກ ໄກ່ນີ້ມາກວນຫຼາຍ ເຮົາກໍເລີຍຍ້າຍຂຶ້ນເທິງອີກ ຊິມາປຸງຢູ່ເທິງເລີຍນີ້. ສຳລັບເມນູວັນນີ້ນີ້ແມ່ນເຮົາຈະໃສ່ປານິນນີ້ແຫຼະ ແລ້ວກະຍອດໝາກບວບ ແລ້ວກະໝາກອຶ ຕົ້ມເອົາເນາະ. ແລ້ວເຮົາຊິບໍ່ຕັດເປັນຕອນ ຕົ້ມເປັນໂຕເລີຍ. ປານິນ ເຮົາລ້າງໝໍ້ກ່ອນ. ຫຼັງຈາກເຮົາລ້າງໝໍ້ແລ້ວ ແລ້ວກະຈັກໜ້ອຍນີ້ເຮົາໄປດັງໄຟຕໍ່. ຈັກໜ້ອຍນີ້ເຮົາກະເອົາໂຕນີ້ມາລ້າງແລ້ວກະໃສ່ເລີຍ. ພໍດີເຕັມໝໍ້ເລີຍ. ເຮົາໃສ່ຜັກຈັກໜ້ອຍ ນີ້ແຫຼະ ເຮົາເຕີມນ້ຳອີກ. ໄດ້ແລ້ວ ສ່ຳນີ້ ຜູ້ດຽວນີ້ພໍດີ ສ່ຳນີ້ນີ້ພໍກິນແລ້ວ ຖືວ່າສຳເລັດ. ເຄື່ອງປຸງນີ້ເຮົາຕຳມາແຕ່ບ້ານລຽບຮ້ອຍ. ມີແຕ່ເຮົາຊິເມືອແລ້ວກະດັງໄຟເລີຍ. ເອົາໄມ້ແປກນີ້ແຫຼະ ໂຕນີ້ມັນບໍ່ຄັກເດ້. ນີ້ ໂຕນີ້ ເຮົາດັງໄຟກະລຸກລຽບຮ້ອຍ ມີແຕ່ເຮົາຈະເອົາໝໍ້ນີ້ມາຄ້າງໄວ້ເລີຍ. ໂອ້ ໝໍ້ໂຕນີ້ຄ່ອນຂ້າງນ້ອຍ. ລຽບຮ້ອຍ ເພື່ອໃຫ້ມັນສຸກໄວ. ມີແຕ່ເຮົາຊິກຽມໄປຫາຜັກຫອມອີກຈັກໜ້ອຍ ເຮົາມາໃສ່ຢູ່ນີ້. ຜັກຫອມນີ້ເຮົາຈະເອົາ ນີ້ ຜັກອີ່ຕູ. ເອົາສອງຍອດນີ້ພໍ. ໂອ້ ບາງຢ່າງນີ້ເຮົາລືມເອົາໃບມະຂາມ ຕອນນີ້ກະໄດ້ ເອົາຕອນນີ້ ເອົາຍອດອ່ອນໆ. ເພື່ອບໍ່ໃຫ້ມັນຄາວ ເພາະວ່າປານິນນີ້ ຖ້າວ່າບໍ່ໃສ່ໃບມະຂາມນີ້ ມັນຄາວ. ນີ້ ຜັກຫອມກະບໍ່ຫຼາຍດອກ. ນີ້ ມັນເປັນຫົວແລ້ວ ຜັກບວບຂອງເຮົາ ຈະເອົາເລີຍ. ລຽບຮ້ອຍ ຈະຂຶ້ນໄປລ້າງແລ້ວກະໃສ່ເລີຍ. ໂອ້ ຟົດລຽບຮ້ອຍ ຈະໃສ່ເລີຍ ໃບມະຂາມ. ນີ້ ຜັກອີ່ຕູນີ້ບໍ່ປິດກະໄດ້. ບ່ວງນີ້ຍັງມີເຂົ້າມັນຕິດໃສ່. ເຮົາມາເອົາແຈ່ວອີກໃສ່. ອັດໄວ້. ແຈ່ວນີ້ເຮົາຕຳແຕ່ບ້ານແລ້ວ ເຮົາຕຳມາແຕ່ບ້ານ ແລ້ວກະເຮົາໃສ່ຜັກຫອມຢູ່ນີ້ ບໍ່ວ່າຈະເປັນກະທຽມ ຂີງ ເຮົາກະໃສ່ແລ້ວ. ແຕ່ເຮົາເປີດກ່ອນ. ໂອ້ ນ້ຳຟົດ. ໝາກເຜັດນີ້ເຮົາກະຕຳໄວ້ຢູ່ນີ້ແຫຼະ. ໂອ້ ບໍ່ໃຫ້ຄົນຫຼາຍ ເພາະວ່າຢ້ານ ປາມັນຊິເປື່ອຍເບິດ. ເຮົາຢາກໄດ້ມັນເປັນໂຕ. ຊິອັດໄວ້. ປານິນໂຕໜຶ່ງອີກ ເຮົາເອົາມາຕື່ມໃສ່ໂຕນ້ອຍອັນນີ້. ເຮົາຈະບໍ່ເອາະໃຫ້ມັນເປື່ອຍ. ເຮົາລອງຊີມກ່ອນ. ພໍດີແລ້ວ. ອັດໄວ້. ອີກຄາວໜຶ່ງເຮົາກະຈະປົງແລ້ວ ເພາະວ່າມັນສຸກ. ສຸດທ້າຍນີ້ເຮົາຈະໃສ່ຜັກບົວ ໂອ້ ແລ້ວກະອັດໄວ້. ເຮົາຈະປົງເລີຍ. ສຳລັບຂອງກິນຕອນແລງ ເຮົາຈະຕັກເລີຍ. ໂອ້ ແກງປານິນແຫຼະວ່າ ໃສ່ຍອດໝາກອຶ ແລ້ວກະຍອດໝາກບວບ. ໂອ້ ປານິນສອງໂຕ. ໂອ້ ຫອມຄັກເລີຍທຸກຄົນເອີຍ. ຖືວ່າລຽບຮ້ອຍນີ້. ເຂົ້ານີ້ເຮົາຫຸງມາແຕ່ບ້ານແລ້ວ. ເຂົ້ານີ້ ບາງຢ່າງນີ້ເຮົາຫຸງແຕ່ບ້ານເລີຍ ເພາະວ່າຢູ່ນີ້ນີ້ມັນຍາກ ມີແຕ່ເຮົາຈະກຽມລົງມືກິນເຂົ້າເລີຍ. ອັນນີ້ກໍຄືຖ້ວຍ ແຕ່ວ່າມັນຕິດເຂົ້າໂຕເຮົາປົກໄວ້ບາງຢ່າງນີ້. ຕອນນີ້ນີ້ເຮົາຈັດພາເຂົ້າກໍສຳເລັດລຽບຮ້ອຍ ມີແຕ່ເຮົາຈະກຽມລົງມືກິນເຂົ້າເລີຍ. ເອົາ ມາ ມາທຸກຄົນ ມາກິນເຂົ້າແລງນຳກັນ. ໂອ້ ມີສຽງຂຽດອີກ ຮ້ອງຄັກ ແບບນີ້ແຫຼະ ເຮົາມັກ ມັກຢູ່ຕາມທຳມະຊາດທຸກຄົນເອີຍ. ຕອນນີ້ກໍເວລາ 7 ໂມງແລ້ວ ກິນເຂົ້າແລ້ວພໍດີອອກໄປຫາເຍືອງຂຽດໜູຕາມແຄມໜອງ ຂຽດມັນຮ້ອງແລ້ວ. ມາຢູ່ຕາມຖຽງແນວນີ້ນີ້ສະຫງົບດີ ບໍ່ຄືຢູ່ບ້ານ ບໍ່ຈັກເຂົາເປີດເພງອີ່ຫຍັງ ເຂົາເລົ່າເລື່ອງອີກ. ຊ່ວງນີ້ນີ້ບໍ່ຄ່ອຍໄດ້ລົງຫ້ວຍ ບໍ່ໄດ້ກິນປາແຫຼະທຸກຄົນເອີຍ ເພາະວ່ານ້ຳນີ້ມັນຫຼາຍ ກໍຢາກລົງຢູ່. ຂ້ອຍມັກເລື່ອງແບບປະເພດຫາກິນ ຖ້າວ່າຢູ່ບ້ານນີ້ບໍ່ຄ່ອຍມີວຽກ ເຂົ້າປ່ານີ້ແຮ່ງມັກ ບໍ່ວ່າຈະເປັນລົງຫ້ວຍ ຂຶ້ນພູນີ້ ຖ້າວ່າມີໝູ່ຄູ່ມາຊວນ ບໍ່ປະຕິເສດ. ຕອນນີ້ນີ້ເຮົາກິນເຂົ້າລຽບຮ້ອຍ ແລະເຮົານັ່ງພັກຜ່ອນກໍລຽບຮ້ອຍ ແຕ່ເຮົາຈະກຽມເອົາມຸ້ງ ແລ້ວກະຜ້າຫົ່ມ ເອົາມຸ້ງມາກາງກ່ອນ ເພ ເພາະວ່າຍຸງຫຼາຍ ຖ້າບໍ່ກາງແລ້ວຈຶ່ງຄ່ອຍອອກໄປຫາເຍືອງຂຽດ. ຂຽດມັນຢູ່ຕາມແຄມໜອງຫັ້ນ ມັນກຳລັງຮ້ອງຢູ່. ເຮົາກາງມຸ້ງນີ້ກ່ອນ. ມຸ້ງໂຕນີ້ນີ້ມັນບໍ່ກວ້າງປານໃດ. ເຮົານອນຄົນດຽວນີ້ພໍດີເລີຍ. ຮຽບຮ້ອຍ ກາງມຸ້ງຂອງເຮົາ ເຮົາຈະລອງເຂົ້າໄປເລີຍ. ແນວນີ້ນີ້ບໍ່ຕ້ອງຢ້ານວ່າຊິມີຍຸງອີກເຂົ້າມາ. ນອນແບບສະບາຍເລີຍ. ມີແຕ່ເຮົາຊິກຽມອອກໄປເຍືອງຂຽດເລີຍ. ສຽງແມງຈິງຣີດມັນຮ້ອງ ແຕ່ວ່າໜູນີ້ເຮົາບໍ່ເຫັນດອກ ເຮົາອອກໄປເຍືອງເລີຍ ເພາະວ່າຕົ້ນເຂົ້ານີ້ສູງແລ້ວ. ບໍ່ຄືແຕ່ກ່ອນນີ້ເຮົາຂຶ້ນມາເຍືອງນີ້ ເຮົາໄດ້ຈັບສີ່ຫ້າໂຕເດ້. ຂຽດ ແຕ່ຂຽດ ໜ້າຈະແມ່ນຂຽດຕາປາດ ໂຕມັນຮ້ອງ. ມັນຮ້ອງດັງຂະໜາດ ໂອ້ ໂອ້ ຕາມແຄມນີ້ມັນຫົກ ເຮົາບໍ່ເຫັນດອກ. ເຮົາບໍ່ເຫັນເດ້ທຸກຄົນເອີຍ. ໂຕສີແດງໆ ອັນນີ້ແມ່ນໄຂ່ຫອຍ ຫອຍມັນມາໄຂ່ໄວ້. ໂອ້ ປາກາງຄືນມັນກໍຍັງວົນໄປວົນມາຢູ່ເດ້. ເຮົານອນແບບນີ້ກະມ່ວນດີຄືກັນ ແຕ່ຂ້ອຍນີ້ຮູ້ສຶກວ່າມ່ວນເດ້. ຂຽດມັນຮ້ອງເລີຍ ອອກແອກ ອອກແອກ. ເດືອນກ່ອນໆນີ້ ຂ້ອຍກັບນ້ອງແຍກນີ້ຂຶ້ນໄປເຍືອງ ຊ່ວງເຂົ້ານີ້ຍັງບໍ່ທັນສູງນີ້ ເຮົາໄດ້ໜູນີ້ຫຼາຍໂຕເດ້. ໂອ້ ດຽວນີ້ນີ້ຕົ້ນເຂົ້ານີ້ຄ່ອນຂ້າງສູງ ຈະບໍ່ໄດ້ແລ້ວ ບໍ່ເຫັນຊ້ຳ. ຂຽດນີ້ກໍສະຫຼາດອີ່ຫຼີ. ນີ້ສວນມັນ ປີນີ້ນີ້ເຮົາບໍ່ປູກແລ້ວມັນໄທ ປູກມັນ 5 ນາທີນີ້ ເພື່ອສາມາດເຮົາຫຼົກເອົາໄປກິນ. ໂອ້ ຫຍ້າກໍເລີ່ມຫົກແລ້ວເດ້ທຸກຄົນເອີຍ. ໂອ້ ເຮົາຍ່າງໄປນີ້ ເລາະໄປເລາະມານີ້ ໂສ້ງເສື້ອນີ້ຈົນຊິປຽກເລີຍ. ມີແຕ່ເຮົາຊິເມືອນອນກ່ອນ. ບໍ່ໄດ້ອີ່ຫຍັງດອກແນວນີ້ ໜູບໍ່ເຫັນດອກ ເພາະວ່າຫຍ້າກໍສູງ ແລ້ວກໍແຮ່ງຕົ້ນເຂົ້ານີ້ສູງກວ່າຫຍ້າອີກ. ເຮົາຊິເຂົ້າໄປນອນເລີຍ. ຕອນນີ້ນີ້ເຮົາກໍກັບຈາກໄປເຍືອງຂຽດເຍືອງໜູແລ້ວ ມີແຕ່ເຮົາຊິເຂົ້າໄປນອນເລີຍ. ຕອນນີ້ກໍເວລາ 9 ໂມງແລ້ວ ພໍດີເຮົາຊິນອນເລີຍ.